ສະບາຍດີ FC ເບິດສູ່ຜູ້ສູ່ຄົນຄືເກົ່າພີ່ນ້ອງ ມາພົບກັບບ່າວຄຳນັງຄືເກົ່າພີ່ນ້ອງເອີຍ. ມື້ນີ້ກໍພາພໍ່ພາແມ່ພີ່ນ້ອງມາເສຍຫຍ້າພີ່ນ້ອງເນາະ ກໍຄືມາເສຍຫຍ້າສວນກາເຟກາຕິມໍນີ້ແຫຼະພີ່ນ້ອງເອີຍ. ໂດນເທື່ອໄດ້ມາເນາະ ເພາະວ່າບໍ່ມີເວລາ ອາທິດໜຶ່ງກໍໄດ້ມາເສຍຫຍ້າປະມານສອງມື້ເນາະ. ນີ້ຜົນງານສອງມື້ກໍໄດ້ສ່ຳນີ້ເນາະພີ່ນ້ອງເນາະ. ອັນນີ້ກໍຄືມື້ທີສອງມື້ນີ້ ມື້ທີໜຶ່ງກໍໄດ້ສອງແຖວສາມແຖວຢູ່ແຫຼະ ແຕ່ລຸ່ມຮອດເທິງນະ ປະມານ 50 ກົກເນາະ. ແລ້ວກໍໄດ້ ມື້ວານນີ້ກໍໄດ້ປະມານ 200 ກົກ ມື້ນີ້ກໍໄດ້ແຕ່ ຈັກຊິໄດ້ບໍ່ ຈັກ 300 ນີ້ກໍຍັງດີເນາະ ມື້ນີ້ເນາະ. ຖ້າເປັນໄປໄດ້ຄືຊິດີຢູ່. ປູກກາເຟກໍປູກຫ່າງແດ່ເນາະ ປູກກໍໄລຍະປະມານແມັດ 7 ນີ້ແຫຼະ ປະມານແມັດ 7 ເນາະ. ໂອ້ຍ ຫາກິນເຂົ້າພີ່ນ້ອງ ກິນເຂົ້າຫາກໍແລ້ວ ກິນເຂົ້າຫາກໍອີ່ມ. ໂອ້ຍ ກິນເຂົ້າອີ່ມແລ້ວ. ນີ້ແຫຼະຜົນງານມື້ວານນີ້ກໍໄດ້ສ່ຳນີ້ແຫຼະພີ່ນ້ອງ. ເບິ່ງນີ້ ນ້ອຍໆໜຶ່ງ ກາເຟກໍບໍ່ງາມດອກ ຜິດພາດເນາະ ຜິດພາດ. ປົກກະຕິກາເຟກາຕິມໍ ຫຼື ກາເຟອາຣາບິການີ້ ເຮົາຕ້ອງປູກປະມານ 1 ແມັດ ຫຼືວ່າ 1 ແມັດ 20 ປົກກະຕິນີ້ແມັດ 20 ພໍດີເນາະ. ແມັດ 20 ຄູນໃຫ້ແມັດ 7 ແມັດ 8 ນີ້ໄລຍະຫ່າງ. ອັນນີ້ເຂົາເອົາແມັດ 7 ຄູນແມັດ 7 ບາງບ່ອນກໍແມັດ 8 ຄູນແມັດ 8 ບາງບ່ອນກໍ 2 ແມັດ ມັນເປັນຫັ້ນນະ ມັນບໍ່ສະເໝີເນາະ ຜິດພາດ. ມັນກໍເລີຍຫ່າງໂພດ. ຜົນງານມື້ນີ້ກໍຊີ້ລະ ໂອ້ຍ ພຸ້ນ ເຕັມມີແຕ່ນັ້ນເນາະ ເຕັມມີແຕ່ຫຍ້າເຕັມຢູ່. ບໍ່ຮູ້ຊິຈັ່ງໃດ ກາເຟຍັງນ້ອຍນີ້ ເພາະວ່າເຮົາກະບໍ່ທັນຮູ້ ບໍ່ທັນມີປະສົບການເນາະ ກຳລັງຢູ່ໃນໄວທີ່ວ່າສ້າງເນື້ອສ້າງໂຕ. ບໍ່ທັນມີປະສົບການໃນການເຮັດສວນ ບໍ່ມີປະສົບການໃນການເຮັດກາເຟ ຈັກຊິເຮັດຈັ່ງໃດຈຶ່ງຊິງາມຫັ້ນນະ. ກາເຟກະ ໂອ້ ກົກໃດກະເຫຼືອງໆ ກົກໃດກະເຫຼືອງໆເນາະ ແລ້ວກະມັນກະມີອັນນັ້ນ ແມງໄມ້ມັນກິນມັນ. ເມື່ອຍພີ່ນ້ອງ ຕ້ອງໄດ້ສູ້ກຳລັງ ຕ້ອງເພີ່ມພະລັງ. ກົກໃດກໍມີແຕ່ປວກ ສ່ວນຫຼາຍນີ້ປວກພີ່ນ້ອງເອີຍ ປວກມັກກິນຮາກມັນເນາະ. ຈັກຊິແກ້ໄຂດ້ວຍວິທີໃດ ເຮັດດ້ວຍວິທີໃດນີ້ ກັບກົກມັນນັ້ນມັນຕາຍ ກົກມັນຊິເນົ່າໆ ກົກມັນເປັນນະ ມັນມີເພ້ຍ ຈັກເພ້ຍແມງຫຍັງແຫຼະ ມັນແບບດຳໆຫັ້ນນະ ຈັບກົກມັນ ເຮັດໃຫ້ກົກມັນເນົ່າ ເນົ່າແລ້ວກໍກົກມັນຕາຍ ຫັກເລີຍ ກົກງາມໆ. ຄັນແມງນັ້ນຈັບແລ້ວເປັນຊັ້ນໂລດ. ໂອ້ ຄັນແຕ່ປູກແຕ່ປີກາຍນີ້ຄືຊິດີເນາະ ປີກາຍພໍໄດ້ມີເງິນຊື້ເບ້ຍອີກ ປີນີ້ກໍບໍ່ມີຄືກັນຫັ້ນແຫຼະ ຢືມເຂົາ. ນີ້ເຫັນບໍ່ນີ້ ກົກປີກາຍນີ້ໃຫຍ່ເດ້ນີ້ ໃຫຍ່ສ່ຳນີ້. ເສຍດາຍໄລຍະຫ່າງ ປູກທີ່ ປູກຫ່າງໂພດ. ຈັກແມງຫຍັງກິນ ແມງໄມ້ນີ້ ເຫັນບໍ່ນີ້ ໄປເໝິດເລີຍ. ຈັກແມງໄມ້ບໍ່ ຈັກແມງບົ້ງ ຈັກງົວຈັກຄວາຍເຂົ້າມາອີກ ໂອ້ຍ. ເທິງງົວເທິງຄວາຍ ເຂົ້າກໍໄດ້ ຄວາຍກໍມີເດ້. ຈັກຊິຈັ່ງໃດນີ້ ເອົາງ່າຍຄືເຮົານີ້ເຮັດທຸລະກິດ ເຮົາຊິເລີ່ມຕົ້ນ ຄືສຳລັບຊີວິດຂ້ອຍນີ້ ເລີ່ມຕົ້ນເຮັດອີ່ສັງບາງສິ່ງບາງຢ່າງນີ້ ບໍ່ມີເງິນນີ້ກໍຍາກພີ່ນ້ອງເອີຍ. ທຸກຢ່າງສຳລັບຊີວິດຂ້ອຍຕອນນີ້ຂາດ ຕອນນີ້ກໍຄືເງິນ. ເອົາຕອນນີ້ຊະ ຊີວິດຕອນນີ້ ຄັນຂ້ອຍມີເງິນ ຂ້ອຍຈ້າງຄົນມາເຮັດນີ້ ກໍໄດ້ແລ້ວນະ ສວນກາເຟນີ້ ກໍໄດ້ທຶນນະ ເຮັດທຸລະກິດນະ. ໃຊ້ ບໍ່ມີນີ້ຕິ ໃຊ້ເຫື່ອໃຊ້ແຮງ ຫາທາງອອກຊ່ອຍກັນແດ່ ເຮັດບໍ່ອອກ. ໂອ້ ຕິ່ງແດງເນາະ ກິນສະຕິ່ງແດງ. ເມື່ອຍຫຼາຍພີ່ນ້ອງເອີຍ ຊິເຮັດຈັ່ງໃດ? ໂອ້ ເມື່ອຍຫຼາຍພີ່ນ້ອງ. ກົກກາເຟນີ້ກໍຈັກຊິເປັນຈັ່ງໃດນີ້. ໂອ້ຍ ນັ່ງກ່ອນ. ນີ້ແຫຼະພີ່ນ້ອງ ເບິ່ງນີ້ ກົກກາເຟໂຕນີ້ແຮງຄັກ. ໂຕນີ້ກໍເບ້ຍນີ້ ເບິ່ງແຕ່ສະພາບເບ້ຍມັນຕິນີ້ ສະພາບເບ້ຍມັນນີ້ນະ ຍັງບໍ່ໄຫວລະ ສະພາບເບ້ຍກໍຍັງບໍ່ລອດ. ຄືຊ່ວງນີ້ຮູ້ສຶກວ່າຂີ້ຄ້ານຖ່າຍຄລິບ ແຕ່ວ່າມັນບໍ່ແມ່ນຂີ້ຄ້ານດອກ ມັນບໍ່ມີສັນຍານຢູ່ບ້ານນີ້. ສັນຍານຊິລົງກໍບໍ່ມີ. ໂອ້ຍ ເບື່ອແຮງ. ຄັນຝົນຕົກມັນຍາກ ມັນຄັກ. ເຫັນບໍ່ນີ້? ນີ້ຄືໃບກາເຟທີ່ວ່າແມງພະຍາດມັນເຈາະກິນນະ. ເຈາະກິນເລີຍ. ເຮັດໃຫ້ເບ້ຍນີ້ ເຮັດໃຫ້ກົກກາເຟນີ້ຕາຍ. ທຳອິດມັນເຈາະ ເຈາະຈັບໄດ້ໃບໜຶ່ງ ຫຼັງຈາກນັ້ນມັນກໍຈັບໄປໃບທີສອງ ໃບທີສາມ. ໂອ້ ວິກິດ ວິກິດແຮງເນາະ ຫາເງິນນີ້ຍາກຫຼາຍພີ່ນ້ອງເອີຍ. ຜູ້ໃດມີໄດ້ເຮັດວຽກເຮັດງານບ່ອນດີໆ ເງິນເດືອນສູງໆນີ້ ດີສຸດແລ້ວ. ກໍແມ່ນຢູ່ວ່າເຮັດວຽກຕົວເອງ ເປັນນາຍຕົວເອງນີ້ ມັນດີຢູ່ວ່າຊະ. ບໍ່ໄດ້ເປັນລູກນ້ອງໃຜ ບໍ່ໄດ້ເປັນຂີ້ຂ້າໃຜວ່າຊັ້ນ. ຢາກເຮັດກໍເຮັດ ຢາກຫາກໍຫາ ຢາກນອນກໍນອນ ຢາກກິນກໍກິນ ຢາກພັກຜ່ອນກໍພັກຜ່ອນວ່າຊັ້ນ. ມັນກໍແມ່ນຢູ່ ເລື່ອງຕົວນັ້ນກໍຖືກຕ້ອງ ແຕ່ຄັນເຮົາເຮັດສຳບາຍ ບໍ່ກົດດັນຕົວເອງ ບໍ່ບຸກບໍ່ບືນ ແຕ່ຜົນຕອບຮັບມັນກໍບໍ່ມີເນາະ ຜົນຕອບຮັບມັນກະຊິໜ້ອຍຫັ້ນແຫຼະ. ຕົວຢ່າງວ່າເຮົາເຮັດສວນໄດ້ 1 ເຮັກຕາຊີ້ເນາະ ເຮັດແລ້ວ ເຮົາຊິເຮັດກະແບບເຮັດເປັນນາຍຕົວເອງວ່າຊະ ບໍ່ໄດ້ ຢ່າງວ່າເຮົາບໍ່ມີເງິນ ຊິຈ້າງເຂົາກໍບໍ່ມີ ອີ່ຫຍັງກໍບໍ່ມີຊີ້ນີ້ ເຮົາກະຊິເຮັດສຳບາຍສຳບາຍມັນກໍບໍ່ໄດ້. ຢ່າງວ່າສວນເຮັກຕາໜຶ່ງ ເຈົ້າຖາງຫຍ້າເປັນ 2 ເດືອນ ສົມມຸດວ່າ ຫຼືວ່າເດືອນໜຶ່ງເຈົ້າຖາງ ບາງເທື່ອຫຍ້າທາງຫຼັງກໍເສຍແລ້ວ ມັນກໍຂຶ້ນໃໝ່ ປົ່ງໃໝ່ຊີ້ນະ. ບາງເທື່ອກໍກາເຟເຈົ້າບໍ່ໄດ້ໃສ່ປອກໃສ່ປຸ໋ຍ ມື້ໜຶ່ງເຈົ້າກໍບໍ່ສົນໃຈນຳມັນຈັ່ງຊີ້ ບໍ່ສົນໄປສີດບົວລະບັດຮັກສາ ມັນກະບໍ່ໝາກໃຫ້ເຈົ້າຈັ່ງຊີ້. ມາບັດນີ້ສະຫຼຸບຜົນທ້າຍປີ ຜົນຕອບຮັບ ຜົນຕອບແທນ ເຈົ້າກໍບໍ່ໄດ້ອີ່ຫຍັງ ໝາກກໍບໍ່ໝາກຈັ່ງຊີ້ຫັ້ນນະ. ບັດນີ້ເຈົ້າກໍຊິຫຼຸບຕິ ຊິເອົາຫຍັງມາໃຊ້ມານີ້ ຊິເອົາເງິນແຕ່ໃສມາໃຊ້ມານີ້ນະ. ແມ່ນຢູ່ວ່າມັນເປັນອິດສະຫຼະຫັ້ນນະເນາະ. ຄັນເຮົາລວຍແມ່ນ ແຕ່ເຮົາລວຍກ່ອນ ແລ້ວມີເງິນເປັນກຳເປັນກ້ອນຈັ່ງຊີ້ ເປັນນາຍຕົວເອງ ແລ້ວເຮັດ ເຮົາໄດ້ຜົນຜະລິດມາແລ້ວ ໄດ້ກຳໄລມາແລ້ວຈັກເຕີໜຶ່ງ ສົມມຸດວ່າ ມີແຕ່ຈ້າງເຂົາເຮັດ ຈ້າງເຂົາ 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 ເຮົາຢາກກິນຢາກກິນ ກະນອນກະນອນຈັ່ງຊີ້ ປະສົບຜົນສຳເລັດແລ້ວ ແມ່ນ ມີແຕ່ສັ່ງ ມີແຕ່ໃຊ້ຈັ່ງຊີ້ນະ. ອັນນີ້ລະ ນອນກິນ ນອນກິນ ຢາກມາສວນກະມາຕອນ 11 12 ໂມງ ເມືອກະແຕ່ 3 ໂມງຊີ້ ມັນກະບໍ່ໄດ້ຄືເກົ່າ. ອ່ະ ຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຄລິບນີ້ຈົບພຽງເທົ່ານີ້. ບາຍບາຍພີ່ນ້ອງ ຄລິບໜ້າພົບກັນໃໝ່.